ມາຂີ້ກ້ວຍເນາະ. ໂອ້ ນີ້ຫອຍກໍມີເນາະ. ຜູ້ໃດຍ່າງເລີຍບາດນີ້. ໂອ້ ຕາຊີກໍເຊັງຢ່າງໜຶ່ງເນາະ. ໂອ້ ໃສໆ ຕາຊີມາເບິ່ງເບິ່ງ. ໂອ້ ບໍ່ໄດ້ເຮົາເຄຍນ້ຳພຸ້ນນະ ແຕ່ຄືໄຫຼບໍ່ທັນຫຼາຍເນາະ. ສະບາຍດີທຸກຄົນອີກເທື່ອໜຶ່ງເນາະ ພົບກັບຂ້າພະເຈົ້າ ສາວໄຊ. ມື້ນີ້ກະອາກາດດີແດ່ເນາະ ດຽວເຮົາຊິພາທຸກຄົນໄປເບິ່ງທົ່ງໄຮ່ທົ່ງນາໃນຍາມທີ່ວ່າຕົກກ້າຮຽບຮ້ອຍເນາະ ແລ້ວກະໄຮ່ນາບາງໄຮ່ເຂົາເຈົ້າກະໄຖແລ້ວ ແລ້ວກະເຮົາຊິໄປເບິ່ງບັນຍາກາດການສອນນີ້ຮວກຂອງຊາວບ້ານນາກວາງນີ້ແຫຼະ ໄປເບິ່ງວິຖີຊີວິດຍາມໄຮ່ຍາມນາອີກເທື່ອໜຶ່ງເນາະ. ແນວໃດກໍຊິໄປເບິ່ງນຳກັນເນາະທຸກຄົນເນາະ ເຊີນເລີຍ. ອັນນີ້ກະໄຮ່ນາຕາກ້າຂອງຊາວບ້ານນາກວາງຂອງເຮົາເນາະ ກະເຫັນວ່າເຂົາເຈົ້າຕົກກ້າໄປແດ່ແລ້ວ ແຕ່ວ່າຕາກ້າກໍບໍ່ທັນໃຫຍ່ປານໃດດອກ ກໍຍັງປະມານຄືບໜຶ່ງນີ້ແຫຼະ. ແລ້ວກໍສະພາບອ້ອມແອ້ມນີ້ກໍຊິເຫັນຄົນສອນນີ້ຮວກເນາະ ເຂົາເຈົ້າສອນນີ້ຮວກ ວ່ານຳມາຄ້າມາຂາຍເປັນສິນຄ້າລ້ຽງຄົວເຮືອນ. ໄປເບິ່ງນຳກັນເນາະ ແຖວນີ້ກະຖືວ່າອຸດົມສົມບູນຫຼາຍ ດັ່ງຄລິບທີ່ແລ້ວທີ່ເຮົາເວົ້າໄປ ວ່າແຖວນີ້ມັນອຸດົມສົມບູນ. ພຸ້ນພາບທາງໜ້າພຸ້ນ ເຮົາກໍຊິເຫັນເຂົາເຈົ້າສອນນີ້ຮວກ ເດັກເລັກເດັກນ້ອຍເນາະ ເຖົ້າແກ່ຍິງສາວ ກໍບໍ່ຄ່ອຍມີຫຍັງຫຼາຍຍາມນີ້ ມີແຕ່ສອນນີ້ຮວກ ຫາປູຫາປາເນາະ ຍາມນ້ຳຂຶ້ນແດ່ເລັກນ້ອຍ. ທົ່ງໄຮ່ທົ່ງນາກໍພໍໄດ້ຫາເຫັດ ສອນນີ້ຮວກໄປຊັ້ນ. ໄປ ໄປເບິ່ງນຳກັນເນາະ ເດັກເລັກນ້ອຍ ໄປ. ມີຮ້ອງແຊວໆຢູ່ຫັ້ນ ຊິເປັນສຽງເດັກນ້ອຍເນາະ ພໍ່ແມ່ເຂົາເຈົ້າຮ້ອງເອີ້ນເອົາອີ່ຮວກໄປຂາຍ ເພາະວ່າ ນະ ຕອນນີ້ກໍຊິເປັນເວລາບ່າຍໂມງກວ່າໆ ພວກທີ່ວ່າສອນໄດ້ ແຕ່ເຂົາກໍໄປຕະຫຼາດຂາຍ ຕະຫຼາດກໍຊິເປັນຕະຫຼາດໜອງຫອຍເນາະ ເປັນຕະຫຼາດແດງ ຜູ້ຄົນກໍໄປແລກຊື້ແລກຂາຍເທົ່ານັ້ນ. ດຽວມື້ໜ້າເຮົາຊິພາທຸກຄົນໄປເບິ່ງບັນຍາກາດຕະຫຼາດໜອງຫອຍເນາະ. ແຕ່ວ່າມື້ນີ້ມາເບິ່ງສອນນີ້ຮວກກ່ອນ. ນີ້ພາບທາງໜ້າເປັນເດັກນ້ອຍສອນ ໄດ້ບໍ່ຫຳ? ບໍ່ໄດ້. ຄືວ່າບໍ່ໄດ້? ເຂົາວ່າໄດ້ຫຼາຍຢູ່. ໂອ້ ອາດຈະມື້ເຊົ້າກໍມາບໍ່? ມື້ເຊົ້ານີ້ໄດ້ຈັກກຳຈັກຖ້ວຍ? ບໍ່ໄດ້ແທກບໍ່? ແຕ່ວ່າກໍຄືຊິໄດ້ຫຼາຍຢູ່ເນາະ. ໂອ້ ເຈົ້າສອນມາແຕ່ເຫິງແລ້ວບໍ່ນີ້? ມາເມື່ອກີ້ນີ້. ໂອ້ຍ ຄົນຄືຫຼາຍແທ້ຫຳ. ໂອ້ ເບິ່ງ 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 ມາລຸ້ນເບິ່ງຫັ້ນ. ມີຢູ່ບໍ່ລະ? ມີຢູ່. ໂອ້ ເອົາ ເກັບເບິ່ງ ເກັບເບິ່ງ. ໂອ້ ເດ ໃນຄຸກໍໄດ້ຫຼາຍແລ້ວເດ. ຍັງຊິວ່າໄດ້ບໍ່ໄດ້ ນີ້ເດ. ໂອ້ ເຈົ້າອີ່ຮວກຫຍັງນີ້ນີ້? ຮວກກົບບໍ່? ຮວກຂຽດບໍ່? ຮວກຂຽດ ຂຽດກິນບໍ່ເປັນເນາະ. ໂອ້ ເບິ່ງ ເບິ່ງຄຸເຈົ້າຫັ້ນ ນີ້ບັກຫຼາຍໜຶ່ງ. ໂອ້ ເດັກຄົນ ເພິ່ນວ່າບໍ່ໄດ້. ນີ້ໆໆ ກໍແມ່ນ ແມ່ນເບິດບໍ່ນີ້? ແມ່ນເບິດແຕ່ວ່າ ປ້າ ມາຫຼາຍແທ້. ໂອ້ ຊ່ຳຊິຂາຍເລີຍນີ້. ຈອນໄປຂາຍມື້ນີ້ເລີຍບໍ່ ຫຼືມື້ອື່ນ? ເອົາໄປກິນ. ໂອ້ ກິນໄປອອມເນາະ. ຄັກໄດ໋ນີ້ ດີໆ ຫອຍກໍໄດ້ຄືກັນ. ຫອຍເຈົ້າກໍເອົາຢູ່ບໍ່ນີ້? ບໍ່ເອົາບໍ່? ຄືບໍ່ເອົາມັນ? ບໍ່ມັກບໍ່? ໂອ້ ເຈົ້າມາຕອນແລກນີ້ສອນໄດ້ຈັກບາດນີ້? ໄດ້ຊ່ຳນີ້ ຈັກບາດ? ສອງສາມໄຮ່ເນາະ. ໂອ້ ສອງສາມໄຮ່ຍັງຫຼາຍເຕີບເດ້ ໄດ້ເປັນຖ້ວຍເດ້ນີ້. ໂອ້ ໄດ້ຫຼາຍເວີຍ ຮອນ ສັ່ງຫາຢູ່ຫາກິນເລີຍ. ໂອ້ ດີໆໆໆ ຫາສອນຕໍ່ໄປເດີ. ໄປເບິ່ງທາງນັ້ນກ່ອນ ໄປເບິ່ງຜູ້ສາວກ່ອນ. ໂອ້ ຊ່າງຫາຢູ່ຫາກິນເນາະ ໃນບ້ານເຮົານີ້. ໂພດ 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 ອັນນັ້ນກໍຊິເປັນສອນອີ່ບົວຄືກັນ ແລ້ວກໍຊິມາຊຸມນີ້ເນາະ ຊຸມຜູ້ແສບຜູ້ສາວ ສາວເລັກສາວນ້ອຍອີກ ຊຸມດຽວທີ່ວ່າເຮົາເອົາຄລິບໄປຫາແມ່ອີ ໄປຫາແມ່ອີເນາະ. ແຕ່ວ່າດຽວນີ້ຍາມອີ່ບົວເຂົາເຈົ້າກໍມາ ໄປ ໄປ ໄປເບິ່ງນຳກັນ. ຫຼາກຫຼາຍ ຫຼາກຫຼາຍ. ໂອ້ ໂອ້ ໂອ້ຍ ແມ່ນຫຍັງຄືຫົວແຊວໆ? ຖືກປາຄໍ່ບໍ່? ຖືກປາຄໍ່ບໍ່ ຈະມາຫົວ? ໂອ້ ເບິ່ງ ໄດ້ບໍ່ ໄດ້ບໍ່? ບໍ່ມີ. ເອົ້າ ຢູ່ທາງນັ້ນກໍຄືໄດ້ບັກຫຼາຍໜຶ່ງ. ເອີຍ ຄືວ່າບໍ່ມີ? ໃຊ່ ໃຊ່ ໃຊ່. ປຸ້ຍ ຫຼາຍແທ້. ມາເຫິງປານໃດລະ? ມາແຕ່ 12 ແຕ່ 12. ເອີຍ 2-3 ຊົ່ວໂມງມັນໄດ້ບັກຫຼາຍໜຶ່ງ. ໃຊ່ ມາເບິ່ງ ເບິ່ງຫັ້ນ. ວ້າຍ ບີບຂີ້ແລ້ວແມ່ນບໍ່ນີ້? ຫ້ວຍ ອຸ້ຍ ຕາຍ ຕາຍ ຕາຍ. ມີຢູ່ປະມານເປັນໂລ 2-3 ໂລພຸ້ນຈັກນະ. ບໍ່ເຖິງດອກ. ເອົ້າ ຄັນເຖິງເດ້ ພະນັນກັນບໍ່? ຄັນເຖິງນີ້ຂ້ອຍເອົາຫຼາຍ. ເຖິງໜຶ່ງຂອງໂລ. ໂອ້ ພຸ້ນນະ ຫ້ວຍ ຢູ່ໄຮ່ເທິງເຂົາຄືໄດ້ຫຼາຍຊັ້ນ. ນີ້ວ່າບໍ່ຫຼາຍແລ້ວຊ່ຳນີ້ເນາະ ທຸກຄົນເນາະ. ພຸ້ນນະ ຕາຍ ຕາຍ ຕາຍ. ຄັນຊິໃສ່ຖ້ວຍນ້ອຍກໍປະມານສີ່ຫ້າພຸ້ນເດ້ ຕາມສັງເກດເບິ່ງ. ໂອ້ ຫຍັງຄືບໍ່ເອົາໄປຂາຍຊັ້ນ? ຈັກໂມງແມ່ຈະຊິໄປ? 2 ໂມງ 3 ໂມງ. ຫ້ວຍ ເຂົາໄປເບິດແລ້ວເດ້ນີ້. ຟ້າວນີ້ຕິ. ໂອ້ໂຫ ຢ້ານແມງບົ້ງບໍ່? ໂອ້ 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 ຕາຍ ຄືມາຫຼາຍຄົນແທ້ມາສອນ. ທຸກມື້ກັນແນວນີ້ຫວາ? ໄດ້ ທຸກມື້ ມາທຸກມື້ເນາະ ກໍຈັ່ງໄດ້ຫຼາຍເນາະ ທຸກຄົນເນາະ. ເອົາ ຊິເອົາໄປໃສນີ້? ຄືວ່າຊິລ້າງ ຊິພໍບໍ່? ພໍແລ້ວເນາະ. ໃສຂອງຕາຊອນເຈົ້າ? ເອົ້າ ໃສທາງດຽວໃສ? ອ້າຍ ກົບຂຽດ ຂະໜາດວ່າສອນເອົາຍັງຫຼາຍຢູ່ເດ້ທຸກຄົນເນາະ. ສອນຄູ່ມື້ ຄູ່ມື້. ດີໆ ໂອ້ ທາງນີ້ບໍ່ເຫັນບີບຂີ້ ຄືບໍ່ບີບຂີ້? ອໍ ເຊີຂຶ້ນມາເບິ່ງມື. ອັນນີ້ເນາະ ເພິ່ນເອົາໂຕສົດໆເລີຍນີ້. ໄປ ຊັ້ນຕໍ່ໄປ ໄປ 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 ໄປເບິ່ງ ໄປເບິ່ງອີກຊຸມໜຶ່ງເນາະ. ຜ່ານມາກໍແມ່ນຊຸມເລັກໆນ້ອຍໆເນາະ. ໂອ້ ວ່າບໍ່ໄດ້ກໍຍັງມີຫຼາຍຢູ່ເດີທຸກຄົນເດີ. ຖືວ່າອຸດົມສົມບູນແຮງແທ້ນີ້ ມີຫົວກົບ ມີຫົວຂຽດ ມີເບິດ ມີຫົວຂຽດຕະປາດກໍມີຄືກັນ. ແຕ່ວ່າເຂົາກໍຊິເອົາແຕ່ຫົວກົບນຳກິນໄດ້ ໄປຂາຍພ້ອມເນາະ. ໄປ ໄປເບິ່ງ ຈະສອນຢູ່ແຖວນີ້. ໄປ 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 ນີ້ ນີ້ ນີ້. ສະບາຍດີ ໄດ້ຢູ່ບໍ່? ມາອີກແລ້ວນີ້ ບໍ່? ເອົາໄປຂາຍບໍ່? ໂອ້ ໂອ້ ເພິ່ນກໍຊ່າງຫາເງິນເນາະ ນ້ອຍໆຍັງຫາເງິນເປັນນະ. ໃຊ້ໄດ້ຫຼາຍປານໃດນີ້? ໃຊ້ເບິ່ງເບິ່ງ. ໂອ້ ແມ່ນຊຸມນັ້ນເຂົາໄດ້ຫຼາຍຢູ່ເດ້. ໄດ້ຫຼາຍເດ້. ໂອ້ ນີ້ເດ້ ນີ້ໄດ້ຄືກັນ ແຕ່ບໍ່ຫຼາຍພໍປານໃດປານໃດ. ຄືບໍ່ໄປສອນຢູ່ພຸ້ນ? ພີ້ ພີ້ ເຂົາໄດ້ຫຼາຍພີ້. ໂອ້ ພີ້. ໃຊ່ ໃຊ່. ໂອ້ ພີ້ ພີ້ ງາມ. ວ້າ ເພິ່ນຈົງໃຈເນາະ. ດີໆໆ ເອົາ ເບິ່ງ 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 ເບິ່ງນຳກັນ. ອອດເພິ່ນວ່າ ຮະ ໄດ້ຫຼາຍ ໄດ້ຫຼາຍ. ໂອ້ຍ ພຸ້ນນະ ມີຢູ່ປະມານ 5-6 ກຳ. ຕາຍ ຖືວ່າຍັງຫຼາຍເນາະ ແຖວນີ້ເນາະ ບໍ່ເບິດງ່າຍເນາະ. ຈ້າ ຂະໜາດວ່າສອນຄູ່ມື້ໄດ້ເນາະ ຄົນກໍຫຼາຍແນວນີ້ຄູ່ມື້ບໍ່? ໄປ ຫ້າຫົກໝູ່ ສີ່ຫ້າໝູ່ເນາະ. ໂອ້ ເຮົາກໍຊິໄປເບິ່ງຕົວໃໝ່. ນີ້ສະພາບບັນຍາກາດທົ່ງໄຮ່ທົ່ງນາບ້ານເຮົາ ຄືວ່າຫຼາຍຢ່າງຫຼາຍແນວຢູ່ນີ້. ຜູ້ເພິ່ນກໍກຳລັງໄຖນາກໍມີເນາະ ເພາະວ່າເຂົາເຈົ້າໄຖຫຸດບໍ່ທັນແລ້ວ ກຳລັງໄຖແດ່ກໍມີ ໄຖແລ້ວແດ່ກໍມີ. ອັນນີ້ເນາະ ກໍສັ້ນໆຫຍໍ້ໆເນາະ ສຳລັບຄລິບວິດີໂອການມາເບິ່ງສອນອີ່ຫົວຂອງເລັກໆນ້ອຍໆບ້ານເຮົາເນາະ. ດຽວເຮົາກໍຊິຈົບວິດີໂອພຽງສ່ຳນີ້ເນາະ. ຝາກທຸກຄົນເຂົ້າມາຕິດຕາມ ກົດໄລກົດແຊແດ່ເດີ ເພາະເປັນກຳລັງໃຈໃຫ້ເຮົາໃນການຖ່າຍວິຖີຊີວິດໃຫ້ທຸກຄົນໄດ້ເຫັນເນາະ. ທ້າຍສຸດກໍຊິໄດ້ຂໍອຳລາທຸກຄົນໄປກ່ອນເນາະ. ຂໍກ່າວຄຳວ່າສະບາຍດີເດີ.